ມາ ເຮົາມາສືບຕໍ່ ເທື່ອແລ້ວນີ້ເຮົາຮອດການອະທິບາຍເນາະ ບາດນີ້ເຮົາມາເບິ່ງກ່ຽວກັບການຂຽນບົດພິສູດ. ການຂຽນບົດພິສູດກໍໃຊ້ຫຼັກຖານຕົວຈິງມາອ້າງອີງ ຫຼືວ່າຢັ້ງຢືນລັກສະນະຕົວຈິງຂອງບັນຫາທີ່ຂຶ້ນເອົາມາພິສູດ. ການພິສູດແມ່ນເຮັດໃຫ້ບັນຫານັ້ນຈະແຈ້ງຂຶ້ນ. ກໍຄືພິສູດ ເວລາເຮົາຈະອະທິບາຍໃຫ້ຜູ້ໃດຜູ້ໜຶ່ງເຂົ້າໃຈ ເຮົາຕ້ອງມີຫຼັກຖານ. ເມື່ອເຮົາມີຫຼັກຖານ, ຍິ່ງຫຼັກຖານຫຼາຍ, ຫຼັກຖານດີ, ຫຼັກຖານທີ່ໜ້າເຊື່ອຖື, ມັນຈະເຮັດໃຫ້ບົດຂອງເຮົານັ້ນໜ້າເຊື່ອຖື ແລະ ກໍສົມບູນແບບເນາະ. ດຽວມາເບິ່ງນຳກັນຕົວຢ່າງ. ໄດ້ກິນໝາກ ຢ່າລືມຜູ້ປູກ, ໄດ້ມີຄວາມສຸກ ຢ່າລືມຜູ້ກະທຳ. ມັນຈະມີໜຶ່ງ ສອງ ເນື້ອໃນພິສູດມີຢູ່ສອງເນື້ອໃນ. ເນື້ອໃນຕົ້ນຕໍກໍເວົ້າເຖິງຄວາມກະຕັນຍູຮູ້ບຸນຄຸນ. ກ່ອນອື່ນເບິດນະ ເຫັນແລ້ວກໍອ່ານກ່ອນນີ້ນະ, ອ່ານແລ້ວກໍມາຕີຄວາມໝາຍຄຳສັບເທື່ອລະວັກ ວ່າມັນເວົ້າເຖິງອີ່ຫຍັງ ແລ້ວກໍປຽບທຽບ. ຫຼັງຈາກປຽບທຽບແລ້ວ ແລ້ວເຮົາກໍຈະຮູ້ໝາກຫົວໃຈຫຼັກວ່າເຮົາຈະໄປເວົ້າຫຍັງ. ມາ ເມື່ອພວກຫຼານຈື່ນິຍາມອີ່ຫຍັງຕ່າງໆແລ້ວ, ສິ່ງທີ່ຂາດບໍ່ໄດ້ກໍຄືການສ້າງໂຄງຮ່າງ. ຖ້າໄປເບິ່ງໃນຄລິບທີ່ຜ່ານມາ ຈະເຫັນອາຈານນຳສະເໜີການສ້າງໂຄງຮ່າງປະຈຳ. ກໍຄືໂຄງຮ່າງ, ຖ້າເຮົາໄດ້ໂຄງຮ່າງ ເຮົາຈຶ່ງແຕ່ງໄດ້ເນາະ. ເວລາເພິ່ນກວດ ເພິ່ນກໍກວດຕາມໂຄງຮ່າງ. ຖ້າເຮົາແຕ່ງບັກຫຼາຍໆ ນ້ຳຖ້ວມທົ່ງຫັ້ນນະ ບໍ່ຖືກຕາມໂຄງຮ່າງ ມັນກໍບໍ່ໄດ້ຄະແນນ. ບໍ່ແມ່ນເຮົາແຕ່ງວ່າສາມສີ່ໜ້າ ຫົກເຈັດໜ້າ ແຕ່ງຫຼາຍລະໄດ້ໂລດ. ອັນນັ້ນເປັນຄວາມຜິດທີ່ຍັງບໍ່ຖືກຕ້ອງເນາະ. ດຽວມາເບິ່ງໂຄງຮ່າງລວມນຳກັນ. ຖ້າຈົດໄດ້ຈົດ ເອົາໄປໃສ່ປຶ້ມຂຽນຂອງຕົວເອງໂລດ. ແລ້ວກໍຕ້ອງຈື່ຂຶ້ນໃຈເນາະ ໃຫ້ເປັນຕາມລຳດັບ. ດຽວມາເບິ່ງໂຄງຮ່າງລວມນຳກັນເລີຍ. ນ້ອຍໆນີ້ທຸກຄົນເຫັນບໍ່? ໜຶ່ງ ກໍມີຕັ້ງບັນຫາ. ຕັ້ງບັນຫາກໍຄືເວົ້າເຖິງຄວາມໝາຍຄວາມສຳຄັນຂອງຫົວບົດ ແລ້ວກໍຫົວບົດອັດທ້າຍ. ຖ້າວ່າທຸກຄົນນະເວົ້າຕາມເງື່ອນໄຂ ຕາມໂຄງຮ່າງນີ້ ຄະແນນ 0.5 ທຸກຄົນໄດ້ໄປຟຣີໆ. ສ່ວນອະທິບາຍເນາະ ການແກ້ໄຂກໍຈະມາອະທິບາຍຄວາມໝາຍແປນ, ອະທິບາຍຄວາມໝາຍເລິກ, ຍົກຕົວຢ່າງມາພິສູດ. ຖ້າມີຄວາມໝາຍເລິກສອງຢ່າງ ກໍອະທິບາຍ ແລະ ພິສູດສອງຢ່າງ ແມ່ນບໍ່? ຫຼັງຈາກອະທິບາຍ, ພິສູດ, ວິຈານຕ່າງໆນານາປະການແລ້ວ, ບັດນີ້ເຮົາກໍມາ ຖ້າປະຕິບັດໄປໃນທາງທີ່ຖືກຕ້ອງຈະເປັນແນວໃດ? ຖ້າບໍ່ປະຕິບັດໃນທາງທີ່ຖືກຕ້ອງຈະເປັນແນວໃດ? ຫາວິທີອອກໃຫ້ບົວບົດເນາະ, ຢາກເປັນໄປໃນທາງທີ່ຖືກຕ້ອງຈະຕ້ອງເຮັດແນວໃດ? ສະຫຼຸບເວົ້າຄືນໂດຍຫຍໍ້ກ່ຽວກັບຫົວບົດ, ແນະນຳຜູ້ອ່ານ, ສະແດງທັດສະນະຄະຕິ ແລະ ກໍຫົວບົດອັດທ້າຍ. ຖ້າວ່າພວກເຈົ້າຈື່ພອຍຫຼັກໆຂອງການສ້າງໂຄງຮ່າງນີ້ນະ, ເມື່ອເຮົາໄດ້ຫົວຂໍ້ເນື້ອໃນມາ, ເຮົາກໍມີປ່ຽນ, ສົມມຸດວ່າເນື້ອໃນເຮົາເວົ້າເຖິງຄວາມສາມັກຄີ, ພວກເຈົ້າກໍເວົ້າເຖິງຄວາມໝາຍ, ຄວາມສຳຄັນຂອງຄວາມສາມັກຄີ. 0.5 3 0.5 ໄດ້ 4 ຂຽນງາມ 0.5 ບໍ່ຜິດຫຼັກໄວຍາກອນ 0.5 ກໍໄດ້ 1 ຟຣີໆ. ມາເບິ່ງຕົວຢ່າງ. ຫົວຂໍ້ ພວກເຈົ້າເຫັນໂຈດມາວ່າ ອ່ານກ່ອນເນາະ ເໜືອສິ່ງອື່ນໃດ. ຄັນວ່າຄວາມຮູ້ໜ້ອຍ ຢ່າປະເອີບວ່າມີຫຼາຍ, ຢ່າໄດ້ມົວເມົາຫຼົງວ່າຕົນເປັນຄົນຮູ້. ຄືດັ່ງກົບໃນສ້າງ ທາງທະເລບໍ່ເຄີຍຜ່ານ, ເຫັນແຕ່ນ້ຳສ້າງນ້ອຍ ວ່າໄກກວ້າງກວ່າທະເລ. ອ່ານຮອບທຳອິດ ບາງຄົນກໍເຂົ້າໃຈ, ບາງຄົນກໍບໍ່ເຂົ້າໃຈ. ມັນເວົ້າເຖິງຫຍັງຫວາ? ພວກຫຼານຕ້ອງໃຊ້ການສັງເກດ ແລ້ວພວກຫຼານຊອກຫາຄີເວີດສຳຄັນຂອງຄຳສັບເທື່ອລະວັກ. ວັກທີໜຶ່ງ ມັນໂຕໃດສຳຄັນ? ສົມມຸດວ່າ ບາງຄົນກໍວ່າຄວາມຮູ້ໜ້ອຍ, ພວກຫຼານຄິດໄວ້ໂລດວ່າ ຄວາມຮູ້ໜ້ອຍ ນິຍາມໃນມຸມມອງຂອງພວກຫຼານ, ຄວາມຮູ້ໜ້ອຍມັນແມ່ນອີ່ຫຍັງ? ມົວເມົາຫຼົງແມ່ນອີ່ຫຍັງ? ກົບໃນສ້າງຄືອີ່ຫຍັງ ຖ້າປຽບທຽບໃສ່ຄົນ ແມ່ນບໍ່ລະ? ປະມານນີ້ ຟີລນີ້. ບັດນີ້ມາສ້າງເປັນໂຄງຮ່າງ ບັດນີ້ ສະຫຼຸບມັນກໍເວົ້າເຖິງການທີ່ມີຄວາມຮູ້ນັ້ນເອງ, ຄວາມຮູ້ໜ້ອຍ. ເວລາພວກຫຼານສ້າງເປັນໂຄງຮ່າງ ຕັ້ງບັນຫາ ກ່າວເຖິງບຸກຄົນທີ່ມີຄວາມຮູ້ໂດຍຫຍໍ້. ບຸກຄົນທີ່ມີຄວາມຮູ້ໜ້ອຍຈະເຮັດໃຫ້ປະເທດຊາດເປັນແນວໃດ? ພວກຫຼານກໍເກີ່ນໆໄວ້ ແລ້ວກໍຂຽນຫົວບົດອັດທ້າຍ ເທົ່ານີ້. ເຫັນບໍ່? ເວລາແຕ່ງອາດຈະແຕ່ງໂດຍຄວາມໝາຍກົງ ເຂົ້າປະເດັນກົງໆເລີຍ ອາດຈະວ່າ ຄວາມຮູ້ໜ້ອຍມັນແມ່ນ ຈຶດໆໆໆ ຄວາມຮູ້ໜ້ອຍມັນແມ່ນຫຍັງ? ແມ່ນການທີ່ຄົນເຮົາບໍ່ມີຄວາມຮູ້ຄວາມສາມາດ ເວລາເຮັດສິ່ງໃດກະຍັງບໍ່ສາມາດພາໄປເຖິງຈຸດສູງສຸດໄດ້ ຫຼືວ່າພວກຫຼານອາດຈະເວົ້າໂດຍທາງອ້ອມເນາະ ຢູ່ໃນສັງຄົມເຮົາທຸກຄົນເກີດມາລ້ວນແລ້ວແຕ່ແຕກຕ່າງກັນ ບໍ່ວ່າທາງດ້ານສະຖານະຄອບຄົວ, ຄວາມຮູ້ຄວາມສາມາດ, ຮູບຮ່າງຕ່າງໆເນາະ. ຖ້າວ່າຄົນໃດທີ່ມີຄວາມຮູ້ຫຼາຍ ກໍຈະເປັນທຶນຮອນໃຫ້ແກ່ການດຳລົງຊີວິດ ແລະ ຄົນທີ່ບໍ່ມີຄວາມຮູ້ເດ ເຮັດຈະເປັນຈັ່ງໃດ? ການດຳລົງຊີວິດກໍຈະບໍ່ສະດວກສະບາຍເນາະ ອາດຈະເປັນພາລະສັງຄົມ ແລ້ວກໍເຮັດໃຫ້ປະເທດຊາດກໍເປັນຕົວຊີ້ວັດປະເທດຊາດວ່າຈະຈະເລີນບໍ່ຈະເລີນເນາະ. ດັ່ງຄຳສຸພາສິດ ຖ້າເປັນຄຳສຸພາສິດກໍວ່າຄຳສຸພາສິດ, ຖ້າເປັນຄຳກອນກໍວ່າຄຳກອນ, ຖ້າວ່າເປັນຄຳພະຍາກໍເປັນຄຳພະຍາ, ຖ້າເປັນຄຳຂວັນກໍວ່າຄຳຂວັນ. ພວກເຈົ້າຕ້ອງສັງເກດເບິ່ງຫົວຂໍ້ດີໆເນາະ, ບໍ່ແມ່ນວ່າສະຫຼຸບແລ້ວເປັນຄຳກອນແລ້ວຍັງວ່າຄຳສຸພາສິດຢູ່ຫັ້ນ, ສະແດງວ່າເພິ່ນກະຕີລາຄາພວກເຈົ້າວ່າ ພວກເຈົ້າຍັງຂາດການສັງເກດ. ຫຼັງຈາກທີ່ຕັ້ງບັນຫາແລ້ວ ໄປກັນຕໍ່. ແກ້ໄຂ. ເປັນຫຍັງຈຶ່ງເວົ້າວ່າ ຄັນວ່າຄວາມຮູ້ໜ້ອຍ ຢ່າປະເອີບວ່າມີຫຼາຍ? ອະທິບາຍມາ, ພິສູດມາ. ອັນນີ້ເປັນຕົວຢ່າງເນາະ, ຄົນທີ່ມີຄວາມຮູ້ໜ້ອຍ, ຄວາມຮູ້ບໍ່ຫຼາຍ, ແລ້ວພັດອວດອ້າງວ່າຕົນເອງຮູ້ຫຼາຍ. ໂຕນີ້ຍັງບໍ່ໄດ້ໃຊ້ຫຼັກຖານຫຍັງມາເທື່ອ, ມີແຕ່ອະທິບາຍຊື່. ຫຼັກຖານກໍເອົາມາຈາກການດຳລົງຊີວິດ, ເຫດການທີ່ເກີດຂຶ້ນຈິງນຳຄົນໃກ້ໂຕ, ຄົນໃກ້ຊິດ ທີ່ເປັນເລື່ອງຈິງ, ບໍ່ແມ່ນເລື່ອງທີ່ສ້າງຂຶ້ນ. ນັ້ນເອົາມາຢັ້ງຢືນວ່າມັນມີບໍ່ໃນສັງຄົມ ຄົນທີ່ເຮົາຮູ້ຈັກ, ຄົນທີ່ມີຄວາມຮູ້ໜ້ອຍ ແລະ ແບບວ່າອ້າງອວດວ່າຕົວເອງສະຫຼາດນີ້ ມັນມີບໍ່? ຄັນມີກໍຂຽນໃສ່. ສອງ ເປັນຫຍັງຈຶ່ງເວົ້າວ່າຢ່າໄດ້ມົວເມົາຫຼົງວ່າຕົນເປັນຄົນຮູ້? ກໍຄືຄົນທີ່ມີຄວາມອວດໂອ່ງທະນົງໂຕ ແລະ ຍ້ອງຍໍວ່າຕົນເປັນຄົນຮູ້, ເປັນຄົນສະຫຼຽວສະຫຼາດ, ແຕ່ເມື່ອປະກອບສ່ວນເຮັດວຽກງານຕ່າງໆແລ້ວກໍບໍ່ສຳເລັດຜົນ, ສຸດທ້າຍກໍເຮັດໃຫ້ຄົນອື່ນກ່າວສິນນິນທາລັບຫຼັງ. ມັນມີບໍ່ໃນເຫດການ? ຫຼັກຖານມັນມີບໍ່? ຂຽນໃສ່. ກົງກັນຂ້າມ, ຄົນທີ່ມີຄວາມຮູ້ໜ້ອຍແມ່ນຄົນທີ່ສະຫງ່ຽມຂຽມຄົມ, ບໍ່ຖະໜອມຕົນ, ບໍ່ອວດໂອ່ງທະນົງໂຕ, ເຮັດແທ້ທຳຈິງ. ບຸກຄົນດັ່ງກ່າວ ຖ້າໄດ້ບໍລິຫານປະເທດແລ້ວ ແມ່ນຈະເຮັດໃຫ້ປະເທດຊາດມີຄວາມຈະເລີນຮຸ່ງເຮືອງ. ກໍວ່າກັນໄປ. ອ້າວ ແຕ່ກົງກັນຂ້າມ, ຄົນທີ່ມີຄວາມຮູ້ໜ້ອຍ ແມ່ນຄົນທີ່ບໍ່ມີຄວາມສະຫຼາດ, ເປັນຄົນທີ່ແຂງກະດ້າງ, ເວົ້າຈາບໍ່ສຸພາບ, ເວົ້າໃຫຍ່, ບໍ່ເຮັດແທ້ທຳຈິງ, ກໍຄືເກັ່ງແຕ່ປາກ. ບຸກຄົນດັ່ງກ່າວນີ້ນະ ຖ້າວ່າປະເທດຊາດມອບໝາຍຫຍັງໃຫ້ ເຮົາກໍຮູ້ເລີຍວ່າມັນຈະເປັນຈັ່ງໃດ, ກໍເປັນດ້ານລົບຢ່າງແນ່ນອນ. ແລະ ສຳລັບນັກຮຽນ ພວກເຮົາຍິ່ງມີຄວາມສຳຄັນຫຼາຍເນາະ, ເພາະວ່າຈະເປັນອະນາຄົດຂອງຊາດ. ແມ່ນມອບໝາຍໃຫ້ນັກຮຽນຄວນສຶກສາຮ່ຳຮຽນເອົາຄວາມຮູ້ໄວ້ໃຫ້ຫຼາຍໆ, ຍັງມີປະໂຫຍດຫຼາຍທີ່ສຸດ, ມີປະໂຫຍດແກ່ຕົນເອງ, ສັງຄົມ ແລະ ກັບປະເທດຊາດ, ມັນກໍຕາມລຳດັບ. ສະຫຼຸບ, ເນັ້ນໜັກຄືນໂດຍຫຍໍ້ກ່ຽວກັບຄົນທີ່ມີຄວາມຮູ້ໜ້ອຍ ແຕ່ພັດອວດໂອ່ງທະນົງໂຕ ແລ້ວກະຕື່ມໃສ່ເນາະ ແນະນຳຜູ້ອ່ານ ແລ້ວຈຶ່ງມາສະແດງທັດສະນະຄະຕິຂອງຕົນຕໍ່ຫົວບົດ. ຫຼັງຈາກນັ້ນກໍຂຽນຫົວບົດອັດທ້າຍ. ສະຫຼຸບເລີຍກໍເປັນພຽງແຕ່ເທົ່ານີ້ແຫຼະ. ເຫັນບໍ່? ມື້ນີ້ກໍເອົາສ່ຳນີ້ເນາະ, ມີແຕ່ວ່າມີຫຍັງກໍສາມາດຕິດຕາມວິດີໂອ ກໍຊິອັບເມື່ອວ່າງເນາະ. ເຫັນຢູ່ວ່າການຫ່າງເຫີນໃນການລົງຄລິບກໍຖືວ່າດົນເຕີບ, ກໍອີງໃສ່ເວລາ ບໍ່ຄ່ອຍວ່າງປານໃດ, ແຕ່ວ່າວ່າງກໍຈະມາແລກປ່ຽນບົດຮຽນໄດ້. ຂໍຂອບໃຈທຸກຄົນທີ່ຕິດຕາມ ແລະ ກໍຫວັງວ່າທຸກຄົນຈະເອົາໄປນຳໃຊ້, ບໍ່ໄດ້ໜ້ອຍກໍຫຼາຍ, ຄັນວ່າໄດ້ຟັງວິດີໂອນີ້ເນາະ. ຂໍຂອບໃຈ.